ສະບາຍດີພີ່ນ້ອງ, ມື້ນີ້ແມ່ໃຫຍ່ຫົງຊິມາອັບເດດສວນສີດາເຮົາເດີ. ຕົວນີ້ໄດ້ເອົາທໍ່ຂຶ້ນ ທີ່ວ່າເວົ້າສູ່ຟັງຄລິບກ່ອນເນາະວ່າ ເອົາທໍ່ໄວ້ພື້ນ ລະບັດເວລາຫຍ້າຂຶ້ນ ເຮົາເອົາຫຍ້າບໍ່ທັນລະ ມັນຖ້ວມທໍ່ລະກະຮັດ. ບາດນີ້ບັດເຮົາເອົາຂຶ້ນໃໝ່ນີ້ ຈັກມັນຕັດຫຍ້າເນາະ ລະມັນກະຕັດທໍ່ບັກຫຼາຍໆໜຶ່ງ. ເປັນບົດຮຽນເດີພີ່ນ້ອງ, ຄັນສົມມຸດວ່າຜູ້ໃດຊິເຮັດນີ້ ເອົາທໍ່ນີ້ຕັ້ງໄວ້ເທິງໂລດ, ເອົາຫຼັກໃສ່ ລະກະເຮົາກະມັດເຊືອກໃສ່ໂລດ. ເວລາເຮົາເອົາຫຍ້າມັນງ່າຍ. ນີ້ຕິ ນີ້ເສຍຫາຍຫຼາຍເດ້ນີ້ ທຸກສາຍເລີຍນະ ຖືກຕັດຫັ້ນ. ຈະວ່າ ໂອ້ ຊິໄດ້ເສຍເງິນນຳທໍ່ນີ້ກະຫຼາຍເຕີບ. ຕົວນີ້ແມ່ນເອົາສາຍຂຶ້ນກັບກ້ານກິ່ງເພິ່ນ ລະມື້ອື່ນແມ່ນຊິໂອບກິ່ງເພິ່ນ. ຜູ້ໃດຢາກໄດ້ກິ່ງພັນສີດາ ກິມຈູ ຫົງເປົາຊື ແປ້ນສີທອງ ນຳເຮົາມີເດີ. ແຕ່ວ່າຕາມທີ່ໂຕເອງມັກນີ້ກະແມ່ນແປ້ນສີທອງນີ້ແຊບ ແຊບກວ່າກິມຈູ. ຜູ້ໃດຊິວ່າຈັ່ງໃດກະວ່າ. ລັກສະນະຂອງແປ້ນສີທອງນີ້ ຊິໜ່ວຍໃຫຍ່ ລະກະເປັນຊົງຄ້າຍໆແອັບເປິ້ນ. ສຳລັບກິມຈູກະຊິປະມານເປັນແບບມົນໆ ໜ່ວຍມົນໆ ຜິວກ້ຽງໆ. ລົດຊາດຂອງກິມຈູຊິອອກສົ້ມຫວານ ແຕ່ວ່າລົດຊາດຂອງແປ້ນສີທອງຫັ້ນຊິອອກຫວານກອບ ສົ້ມນິດໆ ເກືອບບໍ່ມີສົ້ມ ແຕ່ວ່າເປັນຫວານກອບ. ແຕ່ວ່າຂອງເຮົານີ້ ຂອງເຮົາໃສ່ແຕ່ຂີ້ງົວ ຂີ້ແກບ ຂີ້ຖ່ານ ລະກະຂີ້ເຖົ່າ ມີສີ່ຂີ້ ບໍ່ໄດ້ໃສ່ເຄມີເລີຍ ລະກະບໍ່ມີຢາຂ້າແມງໄມ້ ລະກະບໍ່ສີດ ບໍ່ໃສ່ເຄມີ ເພາະວ່າເຮົາເຮັດເອງ ລະກະກິນເອງເນາະ. ລົດຊາດນີ້ແຊບ ບໍ່ມີ ຄືເຮົາເຄີຍກິນຢູ່ ຊື້ມານຳຕະຫຼາດນີ້ ມັນຊິເປັນ ລົດຊາດມັນຊິເປັນຈາງໆ ຜຸຍໆ ເຍືອຍໆ ແຕ່ຂອງເຮົານີ້ແມ່ນ ລົດຊາດແມ່ນຫວານ ຫວານກອບໆ. ຂະໜາດວ່າເຮົາບໍ່ໄດ້ຫໍ່ເດ້ຫະ